ແມ່ນບໍ່ ແມ່ນບໍ່ລາວເສຍນີ້? ພໍ່ເຮົາ. ຮະ? FC ກໍຄືຊິຂ້ອງໃຈແລ້ວເມື່ອກີ້ນີ້ ວ່າໃຜເສຍຫຍ້າ ພໍ່ເຮົາ ເພິ່ນວ່າ. ອ້າວ ວ່າສາວກໍເລີຍຖາມວ່າ ພໍ່ ຕິດຕໍ່ກັບພໍ່ໄດ້ລະບໍ່ເນາະ? ເປັນຈັ່ງໃດລະ? ທາງເຮົານີ້ກະຕິດຕໍ່ຫາພໍ່ໄດ້ແລ້ວ ຕິດຕໍ່ແລ້ວ ເພິ່ນມາຫາ. ໂດຍ. ແລ້ວຕອນນີ້ເພິ່ນຢູ່ໃສຊະ? ຕອນນີ້ເພິ່ນກະບໍ່ສຳບາຍ ເພິ່ນກະໄປຮັກສາໂຕຢູ່. ໂອ້. ບໍ່ສະບາຍ ເພິ່ນ ໂດຍ ເພິ່ນມາຫາເຮົານີ້ແຫຼະ. ຫຼັງຈາກທີ່ວ່າລາວຮັກສາໂຕເຊົາໄດ້ ລາວຢູ່ໃສຊະ? ອັນນີ້ເຮົາກະບໍ່ຮູ້ ອັນນີ້ກະຟັງເບິ່ງ. ເບິ່ງອີກເທື່ອໜຶ່ງວ່າຊິເປັນຈັ່ງໃດ. ແຕ່ພໍ່ກັບແມ່ໄດ້ຄຸຍກັນຢູ່ບໍ່? ເພິ່ນມາຫຼິ້ນນຳ? ໂດຍ ເພິ່ນກໍເວົ້ານຳກັນປົກກະຕິ ແຕ່ວ່າໃຫ້ເລື່ອງແບບອັນນັ້ນບໍ່ ຫຼືວ່າຊິເປັນຄືເກົ່າບໍ່ນີ້ ເຮົາກໍບໍ່ຮູ້ນຳເພິ່ນ ຫາກເພິ່ນກໍເວົ້າດ້ວຍຄວາມຮັກແພງ. ຄືທີ່ຜ່ານມາຫັ້ນກໍເວົ້າກັນ ບໍ່ໄດ້ກຽດບໍ່ໄດ້ຊັງກັນ. ແຕ່ເຈົ້າຫັ້ນພ້ອມຊິໃຫ້ອະໄພພໍ່ເນາະ? ເຮົາພ້ອມສະເໝີ ເອື້ອຍບຸນ ເພາະວ່າເຮົາກໍຕ້ອງການໃຫ້ແບບນັ້ນ ໃຫ້ຄອບຄົວກັບມາອົບອຸ່ນຄືເກົ່າ ໃຫ້ມີເສົາຫຼັກວ່າຊັ້ນຊະ. ສຽງໃຜເຮີ້ຍ? ປາມາເອີຍ. ອີຫຍັງເກາະ? ປາຫຍັງ ປາຫຍັງຫັ້ນນະ? ປາດຸກຫຼືປາພານ ປານິນ? ສະບາຍດີ. ໂອ້ ປາຫຍັງ ປາຫຍັງກິນນີ້ນະ? ກໍຊຸມເຈົ້າວ່າປາກິນນີ້ນະ ມີຫຍັງເວົ້າຫຍັງ ປາຫຍັງ? ຈົນບໍ່ຈື່ວ່າຕິ. ປາ ເຮົາຈົນບໍ່ຈື່. ບໍ່ຈື່ຫຍັງ? ເຮົາບໍ່ຈື່ລົດອາບຸນ. ໂອ້ ເຮົາວ່າລົດໃຜວະ? ລົດໃຜວະ? ແມ່ເຈົ້າວ່າປະສິນແລ່ນເລີຍກິນນີ້ນະ. ເຮົາແວ່ເຮືອນປ້າ. ໂອ້ຍ ກູວ່າແລ້ວເນາະ. ແມ່ຄໍແຫ້ງກິນນ້ຳ. ຈິມมี่. ຮະ ເຮົາແວ່ຫຼິ້ນນຳ. ໂອ້ ແວ່ຫຼິ້ນນຳໝູ່ເນາະ. ແວ່ຫຼິ້ນນຳປູປາ. ແວ່ຫຼິ້ນນຳປູປາ. ໄປມາແຕ່ຊື້ນ້ຳ ລໍຖ້າກິນນ້ຳນຳຢູ່ນີ້. ຮ້ອນເຫື່ອແຕກເຫື່ອແຕນ. ຮ້ອນນຳບຸນເດີ. ປ້າ ລົດໃໝ່ອາບຸນບໍ່ນີ້? ຮະ? ຈັກໃໝ່ຈັກເກົ່າແລ້ວ ມັນຊື້ແຕ່ເຫິງນະ ມັນຊິເກົ່າແລ້ວ ຂີ້ຝຸ່ນເກາະໃດ. ຮະ? ເຮົາຄິດວ່າເປັນລົດເປົ່າຕຽງ. ເຈົ້າເປົ່າຕຽງມາຫາ. ອ້າວ. ຈອບຊ່ອງ ຈອບຊ່ອງຢູ່ອັນ ເຈົ້າແມ່ເຈົ້າອັນ ຈອບຊ່ອງຕັ້ງຫຼາຍເທື່ອ ສາວບໍ່ລົງມາ ບີບແກປີກປີກ. ວ່າມັນຊິອອກໄປກໍບໍ່ອອກ ໄດ້ແຕ່ລໍໜ້າອອກໄປ. ໜ້າເຮັດຊິໄດ້ເມື່ອຍ ເຮັດປະລໍປະລໍຢູ່ແລ້ວໂລດ. ເອື້ອຍຊິລົງມາ ແລ່ນເຂົ້າຫ້ອງບາດນີ້. ມັນຊິກ້າອອກມາບໍ່ ບໍ່ກ້າອອກໄປ ແລ່ນໜີກໍເລີຍພຸ້ນອີກ. ໂອ້ ມາບັດນີ້ ປາຊິເມືອໄດ້ນີ້ ນັ່ງນີ້ກັບແມ່ເຈົ້າເຫິງເຕີບ. ບໍ່ ໂອ້ຍ ບໍ່ຕ້ອງຂໍໂທດຫຼາຍໆເດີ ເຮົາກໍນັ່ງພອຍນຳປ້າກໍດົນເຕີບ. ນັ່ງພອຍໄປດຽວກັບສາວພອຍກັບແມ່ເຈົ້າຫັ້ນແຫຼະ. ແມ່ເຈົ້າກໍນັ່ງພອຍເວົ້າຕັ້ງແຕ່ເຫິງ. ຫາມໂຕະມານອກພີ້ນະ ແມ່ໝວຍຮ້ອນນະ. ໂອ້ຍ ຢູ່ໃນນະ ມັນພັດລົມ. ບໍ່ ນີ້ແທ້ ແຮ່ງຊິຫາຍແດດນີ້. ປ້າສະປາ ນັ່ງຫຼິ້ນນັ່ງຫົວ ພີ່ນ້ອງເອີຍ. ຫັ້ນ ແມ່ວ່າງາມ ລູກວ່າອ້ວນ. ອີ່ຫຼີໃດ ນີ້ພຸງ ບໍ່ ແມ່ວ່າຜູ້ດີງາມ ບັດນີ້ວ່າອັນ ບໍ່ແມ່ ເອັນນັ້ນຂຶ້ນໜ້ອຍໜຶ່ງ. ຮະ? ຂຶ້ນກວ່າເກົ່າອີກ. ຂຶ້ນກວ່າເກົ່າ. ໂດຍ. ແມ່ນແຫຼະ ເວົ້າຢູ່ ເວົ້າເອື້ອຍອ້ວນ ແມ່ເຈົ້າວ່າຍັງຄືເກົ່າຫັ້ນນະ ຍັງງາມຄືເກົ່າ. ສະບາຍ ບໍ່ອ້ວນປົກກະຕິເນາະ. ໂຍ ຜົວລ້ຽງດີ. ນີ້ ຫາຊິຫາຜົວຕ້ອງຫາແບບນີ້ເດີ ຢ່າໃຫ້ເມຍຈ່ອຍລົງ ຕ້ອງໃຫ້ເມຍອ້ວນຂຶ້ນແຕ່ລະມື້. ເມຍຈ່ອຍລົງບໍ່ໄດ້ເນາະ. ເຂົາວ່າເມຍຈ່ອຍຂຶ້ນລົງນັ້ນ ສະແດງວ່າຜົວລ້ຽງບໍ່ດີ. ຫາຊິຫາລູກ ຮະ? ໄປ ໄປ ໄປອາບນ້ຳໂລດ ໝິນຢູ່ຫະ. ໄປແວ່ເຂົ້າໃນບໍ່ ນັ່ງນ້ຳນະ? ຍ່ອງເຂົ້າໃນບໍ່? ໄວ້ນີ້ກ່ອນບໍ່? ໄວ້ນີ້ກ່ອນກໍໄດ້. ມາ ຮ້ອນແຮງ ແມ່ເຈົ້າວ່າຊິຊວນເຈົ້າເສຍຫຍ້າຢູ່ບໍ່ແລງນີ້. ແມ່ນບໍ່ ແມ່ນບໍ່ລາວເສຍນີ້? ພໍ່ເຮົາ. ຮະ? ໄດ້ຍິນໃດ ດູແລ້ວ ສາລະພາບມາ ມີຫຍັງ? ເອົາ ນັ່ງ ນັ່ງຢູ່ນີ້ກໍໄດ້ມາ ບໍ່ ເຈົ້າກໍນັ່ງໂຕະພຸ້ນນະ ໄປ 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 ນັ່ງຫຼິ້ນຢູ່ໂຕະ ໄປ. ເອີ ລົມມາເດ້. ໂອ້ ມີແຮງເດ້ ລົມມາແລ້ວ ພີ່ນ້ອງເອີຍ. ແມ່ເຈົ້າເປີດພັດລົມໄປພຸ້ນ ຂານີ້ກໍແບັດເບິດ ພີ່ນ້ອງເອີຍ ວ່າຊິເປີດລົດແບັດເບິດຊ້ຳ. ແຕ່ມັນ ຫຍັງ? ນຳມາຫຼິ້ນນຳບໍ່? ຊິນອນແລ້ວ. ຮະ? ບໍ່ກ້າເວົ້າ. ເຈົ້າ ພໍ່ເຈົ້າເສຍຫຍ້າ ລາວມາຫາ ຫຼືລາວມາຢູ່ນຳເຈົ້າ? ມາແບບ ເອີ ເຈົ້າກໍເວົ້າຕາມຄວາມຈິງຫັ້ນແຫຼະ ວ່າລາວມາຕອນນີ້ຢູ່ໃສ? ມາເລີຍ ອັນ ລາວຢູ່ຫຼັກ 10 ພຸ້ນຕອນນີ້. ຢູ່ຫຼັກ 10. ໂອ້ ນັ້ນຖືວ່າລາວນະບໍ່ໄດ້ມາຢູ່ນຳເຈົ້າ. ລາວຢູ່ຫຼັກ 10. ຕິດຕໍ່ກັບພໍ່ໄດ້ແລ້ວ? ໂດຍ ຄືຊິວ່າກະ ໂທລະສັບລາວກໍບໍ່ມີ. ເອົ້າ ຢືມໂທລະສັບຄົນອື່ນໂທມາ. ຊິເວົ້າແນວໃດເນາະ? ເອົາເນາະ FC ກໍຄືຊິຂ້ອງໃຈແລ້ວເມື່ອກີ້ນີ້ ວ່າໃຜເສຍຫຍ້າ ພໍ່ເຮົາ ເພິ່ນວ່າ ເອົ້າ ວ່າສາວກໍເລີຍຖາມວ່າພໍ່ ອັນ ຕິດຕໍ່ກັບພໍ່ໄດ້ລະບໍ່ເນາະ? ເປັນຈັ່ງໃດລະ? ທາງເຮົານີ້ກະຕິດຕໍ່ຫາພໍ່ໄດ້ແລ້ວ ຕິດຕໍ່ແລ້ວ ເພິ່ນມາຫາ. ໂດຍ. ແລ້ວຕອນນີ້ເພິ່ນຢູ່ໃສຊະ? ຕອນນີ້ເພິ່ນກະບໍ່ສຳບາຍ ເພິ່ນກະໄປຮັກສາໂຕຢູ່. ໂອ້ ບໍ່ສະບາຍເພິ່ນ. ໂດຍ ເພິ່ນມາຫາເຮົານີ້ແຫຼະ ມາຫຼິ້ນມາຫົວນຳ. ເພິ່ນມາແລ້ວ ຄັນຊິເຫັນວ່າມັນຮົກແລ້ວກໍເລີຍເສຍຫຍ້າໃຫ້. ໂດຍ. ມາຫຼິ້ນນຳ ອາເຈົ້ານັ້ນແຫຼະ ແລ້ວກໍພາໄປວຽກ. ໂອ້ ຕອນນີ້ຫັ້ນລາວບໍ່ສຳບາຍ ໄປຮັກສາໂຕຢູ່. ໂດຍ. ຫຼັງຈາກທີ່ວ່າລາວຮັກສາໂຕເຊົາແລ້ວ ລາວຢູ່ໃສຊະ? ອັນນີ້ເຮົາກໍບໍ່ຮູ້ ກະຟັງເບິ່ງ. ເບິ່ງອີກເທື່ອໜຶ່ງວ່າຊິເປັນຈັ່ງໃດ. ແລ້ວພໍ່ກັບແມ່ໄດ້ຄຸຍກັນຢູ່ບໍ່ ເພິ່ນມາຫຼິ້ນນຳ? ໂດຍ ເພິ່ນກໍເວົ້ານຳກັນປົກກະຕິ ແຕ່ວ່າໃຫ້ເລື່ອງແບບອັນນັ້ນບໍ່ ຫຼືວ່າຊິເປັນຄືເກົ່າບໍ່ ນີ້ເຮົາກໍບໍ່ຮູ້ນຳເພິ່ນ ຫາກເພິ່ນກໍເວົ້າດ້ວຍຄວາມຮັກແພງ. ທີ່ຜ່ານມາຫັ້ນກໍເວົ້າກັນ ບໍ່ໄດ້ກຽດບໍ່ໄດ້ຊັງກັນ. ແຕ່ເຈົ້າຫັ້ນພ້ອມຊິໃຫ້ອະໄພພໍ່ເນາະ? ເຮົາພ້ອມສະເໝີ ເອື້ອຍບຸນ ເພາະວ່າເຮົາກໍຕ້ອງການໃຫ້ແບບນັ້ນ ໃຫ້ຄອບຄົວກັບມາອົບອຸ່ນຄືເກົ່າ ໃຫ້ມີເສົາຫຼັກ ວ່າຊັ້ນຊະ. ເຮົາກັບແມ່ກໍຄືແນວນີ້ແຫຼະ ເປັນຫຍັງມາ ມັນກໍຍາກ. ໂດຍ. ແຕ່ຫຼັງຈາກທີ່ວ່າພໍ່ກັບແມ່ ອັນ ພໍ່ຮັກສາໂຕເຊົາແລ້ວຫັ້ນ ກະບໍ່ຮູ້ວ່າພໍ່ຊິຢູ່ໃສກະຍັງບໍ່ຮູ້. ແຕ່ພໍ່ກັບແມ່ຊິກັບມາຄືເກົ່າ ກະຂຶ້ນກັບເພິ່ນເນາະ. ແມ່ນ ອັນນີ້ກະຂຶ້ນກັບເພິ່ນ. ເພິ່ນຊິພ້ອມໃຫ້ອະໄພກັນຢູ່ບໍ່ ອັນນີ້ເຮົາກະບໍ່ຮູ້ ແຕ່ໃຈເຮົາກະຢາກໃຫ້ເປັນແບບນັ້ນ. ເຮົາຫວັງວ່າ ເຮົາຢາກໃຫ້ມັນເປັນແບບນັ້ນ ໃຫ້ເພິ່ນ ຢາກເປັນແບບນັ້ນ ຄືຢາກໃຫ້ພໍ່ກັບແມ່ກັບມາຄືນດີຄືກັນຄືເກົ່າ. ແມ່ນໆ ແຕ່ກະໃຫ້ຄວາມຕັ້ງໃຈພໍ່ກັບແມ່ເນາະ. ແມ່ນ ຕອນນີ້ ກະໃຫ້ເວລາເພິ່ນແດ່ເນາະ. ໃຫ້ເວລາ ຈາກກັນໄປຫຼາຍປີແລ້ວ ຈາກກັນມາຫຼາຍປີແລ້ວ ແມ່ນ ຊິໃຫ້ປຶບປັບເລີຍມັນກະເປັນໄປບໍ່ໄດ້. ແມ່ນ. ຕອນນີ້ລາວບໍ່ສຳບາຍຢູ່ຕິ? ໂດຍ ເພິ່ນບໍ່ສຳບາຍ ເລີຍມາປົວຕົວເອງ. ກະຍັງດີຢູ່ເດ້ ຍັງກັບມາຢ້ຽມລູກຢ້ຽມເຕົ້າເນາະ. ແມ່ນ ໂຕ ແລ້ວກະ ສາວລາວກໍດີໃຈແຫຼະ ດີໃຈທີ່ມັນແບບວ່າບໍ່ຄືແຕ່ກີ້ເຮົາຢູ່ຕູບກັບແມ່ຫັ້ນນະ ມາເຫັນແບບນີ້ເພິ່ນກໍດີໃຈນຳ. ເພິ່ນໃຈກໍເປັນຫ່ວງຢູ່ ເພິ່ນກໍວ່າ ບໍ່ປະດອກ ເປັນຫ່ວງຄືເກົ່າຫັ້ນແຫຼະ. ເພິ່ນມາຈັ່ງໃດຊະ ມາເຮືອນພີ່ນະ? ເພິ່ນຈ້າງລົດມາ. ຈ້າງລົດມາ ຖາມມາແລ້ວເນາະ ມາເຫັນພໍ່ຕອນຊີວິດນັ້ນ ເຈົ້າເປັນຈັ່ງໃດ? ເຮົາກໍດີໃຈ. ບໍ່ໄດ້ໄຫ້ບໍ່? ຈັກກະໄດ໋ ມັນແບບດີໃຈຈົນໄຫ້ບໍ່ອອກເລີຍນະ. ມັນຈັກກະໄດ໋ ກໍບໍ່ໄດ້ເຫັນກັນຫຼາຍປີ 3 ປີຈັກ ກໍໄດ້ແລ້ວສາມເນາະ. ໜ້າຊິໄດ້ ແມ່ນ 3 ປີປາຍໆ 3 ປີແລ້ວກວ່ານະ. ບໍ່ດົນເຕີບ. ມັນລະຄວາມດີໃຈ ຫຼືວ່າຄວາມຕື່ນເຕັ້ນ ມັນກໍຕ່າງ ມັນກໍແປກໆເດ້ເນາະ. ມັນຕ່າງ ແຕ່ວ່າເຮົາມີຄວາມສຸກໃດ໋ ເຮົາໄດ້ເຫັນພໍ່ແມ່ໄດ້ເວົ້ານຳກັນແບບ ຄືຊື້ຂອງກິນມານະ ນັ່ງກິນນຳກັນຊີ້ນະ ເຮົາກໍ ມັນມີຄວາມສຸກ. ກິນເຂົ້າກໍແຊບ ກິນເຂົ້າກໍບັກຫຼາຍໆໜຶ່ງ. ພໍ່ຫຼືແມ່? ເຮົາ. ເຈົ້າ ບໍ່ແມ່ນຫິວເຂົ້າ. ກໍດີແລ້ວ ອັນນີ້ຫັ້ນກໍ ແມ່ນ ຂຶ້ນກັບສອງຄົນບາດນີ້ນະ ຄືທາງລູກນີ້ພ້ອມໃຫ້ອະໄພພໍ່ຢູ່ແລ້ວ ແປວ່າພ້ອມຢາກໃຫ້ພໍ່ກັບແມ່ມາເປັນຄອບຄົວ ຫຼືວ່າບໍ່ມີເສົາຫຼັກຢູ່ແລ້ວຜ່ານມາເນາະ. ແມ່ນ. ພໍ່ຊິພ້ອມໃຫ້ອະໄພແມ່ ຫຼືວ່າແມ່ພ້ອມໃຫ້ອະໄພພໍ່ທີ່ລາວໄປບໍ່ໄດ້ບອກ ກະ ແມ່ນ ຂຶ້ນກັບເພິ່ນຫັ້ນນະ. ເພິ່ນ ແລ້ວແຕ່ເພິ່ນຄຸຍກັນເນາະ. ເພິ່ນກຳລັງຄຸຍກັນຢູ່ບໍ່? ເວົ້າກັນປົກກະຕິ. ໄປພີ່ນ້ອງເອີຍ ອັນນີ້ກະຟັງເບິ່ງນຳກັນເນາະ ເລື່ອງພໍ່ແມ່ນ້ອງມວຍ. ແມ່ນ. ແຕ່ຕອນນີ້ກໍບໍ່ໄດ້ຢູ່ນຳກັນ ລາວມາຫຼິ້ນຊື່ໆ. ໂດຍ. ກໍໂອເຄແລ້ວພີ່ນ້ອງເອີຍ. ລາວເປັນຈັ່ງໃດທີ່ບໍ່ໄດ້ເຫັນມາ 3 ປີ ພໍ່ຍັງຄືເກົ່າຢູ່ບໍ່? ກໍມີຄວາມປ່ຽນໄປໜ້ອຍໜຶ່ງ. ປ່ຽນແບບໃດ? ປ່ຽນແບບວ່າ ແຕ່ກີ້ລາວອັນນັ້ນນະ ແບບວ່າເປັນລາວຈ່ອຍ ຄືຊິແບບເຮັດວຽກຫຼາຍ ເຮັດວຽກໜັກຫຼາຍ ເພາະວ່າລາວກໍອາຍຸກໍຫຼາຍແລ້ວນະ. ບໍ່ສະບາຍນຳຕົວໃນໂຕ ມີພະຍາດຕິດໂຕນຳແດ່ ມາຊ້ຳມື້ໜ້າແຫຼະ ເຮັດວຽກໜັກຫຼາຍກໍບໍ່ໄດ້. ເປັນພະຍາດນີ້ໄປໂຮງໝໍບໍ່ ຫຼືວ່າໄປແບບໝໍບ້ານເຮົາ? ໂຮງໝໍ. ໂຮງໝໍບ້ານເຮົາ ເຮົາກໍບໍ່ຮູ້ນຳເພິ່ນ. ໄປຮັກສາໂຕ ແຕ່ວ່າບໍ່ຮູ້ວ່າເປັນພະຍາດກ່ຽວແບບໃດເນາະ. ກໍດີແລ້ວນ້ອງນຸ່ງເອີຍ ທີ່ວ່າໄດ້ຕິດຕໍ່ກັບພໍ່ ທີ່ຜ່ານມາເຈົ້າກໍຫວັງຢູ່ຫັ້ນນັ້ນ ແບບນັ້ນຢູ່ແລ້ວ. ໂດຍ. ທີ່ວ່າຫຍັງ ໄປຂໍພອນ ເຈົ້າຂໍພອນຫຍັງ ວ່າຂໍພອນໃຫ້ພໍ່ກັບຄືນມາຫັ້ນນະເນາະ. ກໍຕາມ ຈົນອັນຂໍພອນ ເອີ້ນສະເໝີໜຶ່ງ ເອີ້ນສະເໝີໜຶ່ງ ກໍໄດ້ຕາມຂໍພອນແດ່ເນາະ. ແມ່ນ ຫຼັງຈາກທີ່ຜ່ານມາກໍຫຼາຍພາຫຼາຍປີແລ້ວ ທັງນ້ອງໝວຍກໍບໍ່ໄດ້ຕ້ອງການຫຍັງ ເພາະໃນແຕ່ກີ້ກໍຕ້ອງການຢາກໃຫ້ພໍ່ກັບຄືນມາ ແຕ່ວ່າພໍ່ຊິມາກັບແມ່ຄືເກົ່າບໍ່ ກໍບໍ່ ຫຼືວ່າແນວໃດ ກໍເຮົາກໍບໍ່ຮູ້ດອກ ພໍ່ແມ່ພີ່ນ້ອງເອີຍ. ໂດຍ ຂຶ້ນກັບສອງຄົນຕົວນີ້ ສອງຄົນເພິ່ນ ເນາະ. ເຮົາຊິໄປບັງຄັບບໍ່ ຫຼືວ່າຫຍັງ ມັນກໍບໍ່ໄດ້. ຂຶ້ນກັບ ພໍ່ກັບແມ່ສອງຄົນ. ໂດຍ. ແຕ່ວ່າມາເພິ່ນກໍນັ່ງຄຸຍກັນຢູ່. ໂດຍ ນັ່ງເວົ້ານຳກັນປົກກະຕິ ກໍເວົ້າຍິ້ມແຍ້ມ ແບບວ່າ ມີຄຸຍໄດ໋. ເວົ້ານຳກັນປົກກະຕິ. ເວົ້າຫັ້ນແຫຼະ ບໍ່ກັບຄືນມາກໍຮັກແພງຄືເກົ່າເນາະ. ຮັກແພງຄືເກົ່າ. ຫຼາຍຄົນໄດ້ຢູ່ໃນບ້ານນີ້ກະ ແມ່ນ ຜົວເມຍເລີກກັນໄປກະບໍ່ໄດ້ກັບມາເປັນຜົວເມຍກະຮັກແພງ ແບບວ່າມາເວົ້າມາ ແມ່ນ ໄປຫາມາສູ່ຄືເກົ່າ. ຄືບໍ່ໄດ້ເຖິງວ່ານັ້ນນະ ແບບຄືພໍ່ຄິດຮອດເຈົ້ານີ້ ພໍ່ກໍມາຫາເຈົ້າ ມາຫຼິ້ນນຳເຈົ້າໄດ້ຊີ້ນະ. ແມ່ນ. ແມ່ກໍບໍ່ໄດ້ຫ້າມລູກວ່າໃຫ້ລູກໄປຫາພໍ່ກໍໄດ້. ແມ່ນ. ແບບນີ້ ຄືເຈົ້ານີ້ຢາກໄປຫາພໍ່ ກະທາງແມ່ກໍປ່ອຍໃຫ້ໄປຫາຊີ້ ກະຢູ່ບ້ານກໍຫຼາຍ. ໂດຍ ບໍ່ໄດ້ຫວັງວ່າຢາກໃຫ້ເພິ່ນກັບມາຫາກັນດອກ. ນີ້ ແມ່ນ ຂຶ້ນກັບສອງຄົນພີ່ນ້ອງ ແລ້ວແຕ່ເພິ່ນຄຸຍກັນນັ້ນນະເນາະ. ແມ່ນ ຄຸຍກັນແຫຼະ. ແຕ່ເຈົ້າເດ້ ຄວາມນັ້ນນະ ແບບວ່າຖ້າເປັນໄປໄດ້ ຖ້າເປັນໄປໄດ້ກໍຄືຢາກໃຫ້ກັບມາເປັນຄືເກົ່າ. ເປັນຄອບຄົວຄືເກົ່າແຫຼະ ຄືເຮົາຕ້ອງການແບບນັ້ນ. ເພາະວ່າທີ່ຜ່ານມາກະຂາດເສົາຫຼັກມາເນາະ ຈັກປີ 3 ປີ. ແມ່ນ 3 ປີ. ຫຼັງຈາກທີ່ວ່າມານັ່ງນຳກັນສາມຄົນພໍ່ລູກນີ້ ຄວາມອົບອຸ່ນມັນຕ່າງກັນເລີຍບໍ່? ບໍ່ຢາກໃຫ້ເວົ້າເລີຍ ເອີ ບໍ່ເລີຍ. ເຕັມ ເຕັມ. ຕັມເລີຍນະ ຄວາມອົບອຸ່ນ ຄວາມແບບອັນນັ້ນນະ. ມັນກໍຕ່າງກັນຢູ່ດອກເນາະ. ລ້ຽງຜົວເຮົາກໍຄືແບບວ່າ ບໍ່ໄດ້ຄືແຕ່ກີ້ນະ ເຮົາກໍເບີກບານແບບມ່ວນຊື່ນ ເຮັດຫຍັງກໍມັນມ່ວນໄປເບິດເລີຍ. ຄຳວ່າແລ້ວກໍເຫຼືອແຕ່ພໍ່ນະ ດຽວນີ້ເນາະ ມາເຕີມນີ້ຈິກຊໍເຕັມເລີຍບັດນີ້. ແມ່ນ ເພາະວ່າເຮືອນຊານບ້ານຊ່ອງມີຫຍັງເຮົາກໍມີເບິດເລີຍບັດນີ້. ຄືວ່າຫັ້ນແຫຼະ ແມ່ພີ່ນ້ອງເອີຍ ຄົນເຮົາມີເງິນມີຄຳ ແຕ່ວ່າຍັງຂາດຢ່າງໃດຢ່າງໜຶ່ງ ມັນກໍເປັນໄປແບບວ່າ ແມ່ນ ຄືຍັງມີຂາດຢູ່ໃດ໋. ຄືວ່າເວຢູ່ເດ້ເນາະ. ແມ່ນ ຄືວັງເວໄປຫັ້ນແຫຼະ. ວ່າແຫຼະ ໄປທາງໃດລະຜູ້ສາວ? ຢ້ານຖາມບໍ່? ງຽບເລີຍ ງຽບເລີຍ ໄປອາບນ້ຳກ່ອນເດີ ເພິ່ນວ່າ. ຜູ້ສາວເຮົານີ້ເນາະ ເອື້ອຍເຮົານີ້. ກໍຢ່າດອກຫຼ້າເອີຍ ເລື່ອງພໍ່ກະເບິ່ງນຳກັນ ແມ່ນ ເນາະ ວ່າຂຶ້ນກັບພໍ່ກັບແມ່ດອກຕອນນັ້ນນະ. ເຈົ້າກະ ໂດຍ ເຮົາເປັນລູກ ເຮົາກໍບໍ່ມີສິດດອກວ່າຊິໃຫ້ເພິ່ນ ແມ່ເອີຍ ເຮົາຢາກໃຫ້ພໍ່ເຈົ້ານະ ກັບພໍ່ ອັນ ກັບອີ່ພໍ່ຫັ້ນ ກັບມາຄືນດີກັນຄືເກົ່າ ເປັນຜົວເມຍຫັ້ນ ກໍເຮົາເວົ້າໄປຊີ້ກໍບໍ່ໄດ້ ຖ້າວ່າພໍ່ກັບແມ່ບໍ່ຮັກກັນແລ້ວນະ. ຖ້າເຖິງວ່າເຈົ້າວ່າ ເອີ ພໍ່ເອີຍ ເຮົາບໍ່ຢາກໃຫ້ເຈົ້າມາຢູ່ກັບແມ່ເຮົາໄດ້ຈັ່ງຊີ້ ຖ້າວ່າສອງຄົນຍັງຮັກກັນ ມັນກໍຫ້າມບໍ່ໄດ້. ກໍກັບມາຄືເກົ່າ. ແມ່ນ ກັບມາຄືເກົ່າ. ອັນນີ້ຂຶ້ນເວົ້າຫັ້ນແຫຼະ ເນາະ. ໂດຍ ແຕ່ຖ້າເບິ່ງ ເອີ ບຸນເອີຍ ເຮົາກໍໄດ້ ເບິ່ງໄປເລື້ອຍໆ ເບິ່ງໄປເລື້ອຍໆກ່ອນ. ຖ້າວ່າເຫັນລາວມາຢູ່ນີ້ ຖືວ່າແມ່ກໍໂອເຄເນາະ. ໂອເຄ. ກໍບໍ່ມີຫຍັງດອກ ພໍ່ແມ່ພີ່ນ້ອງເອີຍ ພໍດີທາງເພິ່ນນັ້ນຕື່ນເຕັ້ນ. ຕື່ນເຕັ້ນ ແຕ່ວ່າຕື່ນເຕັ້ນຫຍັງ ກົງກະເດຍແທ້ວ່າ ເລີຍຖາມ ເພິ່ນກໍເລີຍບອກວ່າເຮົາຕື່ນເຕັ້ນ ວິທີ ຖາມເສຍຫຍ້າ ຖາມແມ່ວ່າແມ່ເສຍ ຊີວິດນະ. ບັດມາລູກຫຼຸດປາກເວົ້າ ກໍເລີຍວ່າ ເອົ້າ ວ່າ ເພາະວ່າເຮົາກໍບໍ່ໄດ້ຮູ້ຜ່ານມາເດ້ວ່າ ທາງນ້ອງເພິ່ນຕິດຕໍ່ກັບພໍ່ໄດ້ແລ້ວເນາະ ກໍເລີຍວ່າ ເພິ່ນກໍເລີຍຕື່ນເຕັ້ນຫັ້ນນະ. ຢ້ານເອື້ອຍຮ້າຍບໍ່ ຫຼືວ່າຢ້ານຫຍັງ? ກະຢ້ານໜ້ອຍໜຶ່ງ. ຊິຮ້າຍເລື່ອງຫຍັງ? ຜົວເຈົ້າມາຫາ. ແມ່ນ. ຖ້າຄົນອື່ນມາຫາແລ້ວມັນຊິແປກເນາະ. ເອີ ມັນເປັນແຕ່ນັ້ນເນາະ. ນີ້ພໍ່ເຈົ້າ ຄວາມຫວັງຂອງເຈົ້າຢູ່ແລ້ວ. ທີ່ຜ່ານມາເຈົ້າກໍເວົ້ານຳເອື້ອຍຕະຫຼອດມາວ່າເຈົ້ານັ້ນບໍ່ໄດ້ຕ້ອງການຫຍັງ. ໄປພາໄປພະທາດນັ້ນ ໄປນີ້ກະ ທາດອີຫາງ ເອີ ທາດອີຫາງນີ້ ເຈົ້າຂໍພອນຫຍັງວະ? ຂໍພອນຂໍໃຫ້ພໍ່ກັບຄືນມາວະ ໃຫ້ພໍ່ມາ. ຍັງຊິວ່າຢ້ານເອື້ອຍຮ້າຍ ບໍ່ໄດ້ກິນ ມັນຊິເປັນຕາຮ້າຍ. ມີຄວາມຫວັງຢູ່ ແອບມີຄວາມຫວັງຢູ່ ບໍ່ຮູ້ວ່າຊິສົມຫວັງຫຼືບໍ່. ແບບໃດ? ແອບມີຄວາມຫວັງແບບໃດ? ແອບມີຄວາມຫວັງຢູ່ ແບບພໍ່ກັບແມ່ກໍໄດ້ລົມກັນ ແບບຄືບໍ່ໄດ້ມີຫຍັງເກີດຂຶ້ນຫັ້ນນະ. ເຮົາກໍຄິດນະ. ຄຸຍໂທລະສັບກັນຢູ່ບໍ່? ຄຸຍກັນ. ແລ້ວພໍ່ມາຫາ ແລ້ວພໍ່ເມືອນີ້ ແມ່ກັບພໍ່ໂທຄຸຍກັນຢູ່ບໍ່? ເຮົາກໍຢາກຍາກແດ່ ເລື່ອງໂທລະສັບລາວບໍ່ມີ. ອໍ ເອົ້າ ລາວບໍ່ໄດ້ມີໂທລະສັບບໍ່? ໂທລະສັບລາວເພແລ້ວ. ເອົ້າ ຄືເຈົ້າ ລາວມາຫາເຈົ້ານີ້ ມາຫາຖືກໄດ້ຈັ່ງໃດ? ຢືມ ຢືມໂທລະສັບ ເຂົາ ໂທມາບອກກັນ ຖາມເຂົາ. ຢ້ານວ່າມາຫາກັນແລ້ວເມືອແລ້ວຢ້ານແບບຄຸຍຫຍັງນັ້ນກັນເນາະ ແບບວ່າພ້ອມ ແບບວ່າໃຫ້ແບບວ່າຕັ້ງໂຕກ່ອນ ຫຼືວ່າພ້ອມກ່ອນເດີ ຫຍັງຊີ້ນະ. ແມ່ນ. ເອີ ບໍ່ມີໂທລະສັບກໍຍາກແຫຼະ. ຍາກເລີຍ. ອ່ະ ເບິ່ງນຳກັນ ແລ້ວພໍ່ແມ່ພີ່ນ້ອງໄປລຸ້ນນຳກັນ ວ່າທາງພໍ່ແມ່ພີ່ນ້ອງ FC ຄິດເຫັນຈັ່ງໃດຄລິບນີ້ເນາະ. ແມ່ນ. ກະຕິດຕໍ່ກັບພໍ່ໄດ້ແລ້ວ ພໍ່ມາຫາແລ້ວ ແຕ່ພໍ່ ມາຫຼິ້ນມາຫຍັງນຳຢູ່ ມາຫຼິ້ນນຳ ແລ້ວລາວຕອນນີ້ລາວກໍເມືອແລ້ວ ແຕ່ວ່າທາງນ້ອງໝວຍນະ ຄວາມຫວັງວ່າຢາກໃຫ້ພໍ່ກັບແມ່ນີ້ກັບມາເປັນຄືເກົ່າ ແຕ່ວ່າຊິເປັນ ແມ່ນ ຫຼືບໍ່ເປັນຫັ້ນກະບໍ່ຮູ້ ອັນນີ້ຂຶ້ນກັບພໍ່ກັບແມ່ເພິ່ນນະ ທາງນ້ອງໝວຍເພິ່ນເນາະ ກະໃຈສູ້ ເນາະ ເຮົາຖ້າຢູ່ເດ້. ຖ້າ ເຮົາຖ້າຢູ່ເດີ. ຖ້າໃຜ? ຖ້າພໍ່ກັບຄືນມາເປັນຄືເກົ່າ. ບໍ່ໄດ້ຄອຍ ເຮົາຖ້າຢູ່ເດີພໍ່ ບໍ່ໄດ້ຊິໄຫ້ນຳໃຫ້ພີ່ນ້ອງ ເຮົາຖ້າຢູ່ເດີເພິ່ນນະ ຖາມແມ່ ແມ່ຖ້າຢູ່ບໍ່? ກໍຄືວ່າແຫຼະເນາະ ຄວາມຫວັງທີ່ລໍຄອຍມາຕັ້ງນານ ມາ ພໍ່ກໍກັບມາແລ້ວ ບັດນີ້ກໍຄື ແມ່ນ ກໍມີແຕ່ຄັ້ງສຸດທ້າຍເນາະ ແມ່ນ ຄວາມຫວັງສຸດທ້າຍແລ້ວບັດນີ້ ວ່າພໍ່ມາເຫັນສະພາບການແລ້ວ ພໍ່ວ່າແນວໃດ. ແມ່ນ. ເຫັນເຮືອນເຫັນຊານແລ້ວ ຜູ້ໃຫຍ່ ທາງຜູ້ຫຼັກຜູ້ໃຫຍ່ເພິ່ນມາແລ້ວ ລູກເຕົ້າລູກເມຍກໍຍັງຢູ່ ກໍຊິມີແຕ່ຕັດສິນໃຈທີ່ໃດເທົ່ານັ້ນແຫຼະ. ແລ້ວລາວເວົ້າຫຍັງບໍ່ຕອນລາວຊິເມືອ? ລາວກໍເວົ້າແຫຼະ. ພໍ່ເມືອກໍດື້ ບໍ່ໄປກໍດື້ ບັດມີເວລາຊິມາຫຼິ້ນນຳໃໝ່. ມາຢ້ຽມມາຢາມຄືເກົ່າ. ກໍບອກລາວ ພໍ່ເອີຍ ເຮົາຍິນດີຕ້ອນຮັບພໍ່ເດີ ພໍ່ວ່າງ ພໍ່ຮັກສາໂຕເຊົາ ຢາກມາຫຼິ້ນນຳລູກຍາມໃດກໍມາ ບອກເພິ່ນ. ຖ້າລາວຍັງບໍ່ມີຄອບມີຄົວກໍເນາະ. ລາວຍັງບໍ່ໄດ້ມີຄອບມີຄົວໃໝ່ບໍ່? ຕົວນັ້ນກໍອັນນັ້ນຢູ່. ຍິນດີຕ້ອນຮັບສະເໝີ. ເຈົ້າບໍ່ເວົ້າຫຼືແມ່ເວົ້າ? ເຮົາ. ແມ່ເດ້ຫະ? ເຮົາເວົ້າ. ແມ່ບໍ່ໄດ້ເວົ້າບໍ່? ເຮົາເວົ້າຜູ້ດຽວ. ຈັກແລ້ວ ລາວອາດຊິໄປເວົ້າຢູ່ກໍບໍ່ຈັກແລ້ວ ວ່າລາວກໍຄຸຍກັນຢູ່. ເຮົາອັນວ່າພໍ່ກັບອັນແມ່ ເຮົາກັບແມ່ຍິນດີຕ້ອນຮັບສະເໝີ ແມ່ເວົ້າແນວໃດ? ແມ່ກໍຍິ້ມ. ຍິ້ມ. ລາວກໍໄດ້ຍິນນຳບໍ່? ສະແດງວ່າໃຫ້ ຖ້າບໍ່ຍິນດີນີ້ຈິກຊ່ວງແລ້ວ. ອຸ້ຍ ຮ້າຍ. ເມື່ອມັນຄືເວົ້າຈັ່ງຊີ້. ແມ່ນ. ລາວບໍ່ໄດ້ເວົ້າບໍ່? ອ້າວ ອັນນີ້ກໍວ່າເປັນກັບໃຫ້ເພິ່ນຄິດກ່ອນ ໝວຍເອີຍ. ແມ່ນ. ເພາະວ່າພໍ່ກັບແມ່ເພິ່ນກໍຈາກກັນໄປດົນແລ້ວ 3 ປີປາຍ ຊິເຂົ້າປີທີ 4 ແລ້ວນີ້. ແມ່ນ. ເນາະ. ປັບມັນກັບ ເປັນໄປບໍ່ໄດ້ ເພິ່ນກໍ ເປັນໄປຍາກ. ແມ່ນ. ຖ້າວ່າເພິ່ນທົບທວນວ່າແນວໃດ ເພິ່ນກໍຕ້ອງທົບທວນເບິ່ງກ່ອນ. ຄັນວ່າຄິດທົບທວນແບບອີ່ຕົນລູກຫັ້ນນະ ວ່າບໍ່ມີພໍ່ຊີ້ນະ ແບບຊິເປັນຈັ່ງໃດ ບໍ່ມີຫົວໜ້າຄອບຄົວນຳພາ. ຄັນວ່າລາວຄິດອີ່ຕົນເຮົາໄດ໋ ຄັນວ່າລາວຄິດແບບນີ້. ຄຳວ່າຄິດອີ່ຕົນນະ ບັດກັບມາຢູ່ນຳກັນໃນ ບໍ່ໃຫ້ເວົ້າຄວາມເກົ່າຄວາມຫຼັງເດ້ເນາະ ມັນຊິ ແມ່ນ ອັນນັ້ນກັນໃໝ່ອີກເດ້ ກໍຕ້ອງ ແມ່ນ ກໍຕ້ອງບໍ່ໃຫ້ເວົ້າຫຍັງກັນຕໍ່ກັນອີກເລີຍ. ຂໍວ່າ ຖ້າຮັບກັນໄດ້ ພໍ່ເອີຍ ແມ່ເອີຍ ນີ້ ແມ່ກໍບໍ່ໃຫ້ເວົ້າເລື່ອງພໍ່ໄປສາເຫດຫຍັງ ແມ່ນ ແລ້ວກໍບໍ່ເວົ້າ ຖາມຈ້ຳໆ ແລ້ວກໍແມ່ ພໍ່ກໍບໍ່ໃຫ້ເວົ້າເລື່ອງແມ່ຜ່ານມາ. ແມ່ນ ເນາະ. ອັນນີ້ໃຫ້ຮັບກັນສອງຝ່າຍ ໃຫ້ ຮັບກັນໄດ້ ຮັບກັນໄດ້ ຖືວ່າໂອເຄຢູ່ນຳກັນໄດ້ຕອນນັ້ນ. ດ້ວຍແຕ່ວ່າຄວາມຄິດສົງສານລູກນີ້ ມາຢູ່ເລີຍນີ້ ຢູ່ກັນ ທີ່ໃດກໍມີບັນຫາຄືເກົ່າ. ແມ່ນ ຢູ່ກັນບໍ່ໄດ້ວ່າຊັ້ນນະ ໝວຍ. ແມ່ນ ຢູ່ກໍບໍ່ໄດ້ ບໍ່ໄດ້ ກໍຕ້ອງມີບັນຫາອີກ. ມາຢູ່ຍ້ອນຄວາມວ່າເຈົ້າບໍ່ມີພໍ່ແຫຼະ ພໍ່ຊິມາຢູ່ເພື່ອລູກນີ້ ສົງສານລູກ ມາຢູ່ ບໍ່ໄດ້ ນຳກັນນະ ບໍ່ໄດ້ວ່າຊັ້ນນະ. ກະມີບັນຫາຄືເກົ່າ. ໃຫ້ລາວທ່ຽວໄປທ່ຽວມາຫາເຈົ້າດີກວ່າ ຄຳແບບນັ້ນເນາະ. ແມ່ນ ຖ້າແບບນັ້ນນະ ເອື້ອຍເວົ້າຕົງໆເລີຍເນາະ FC ຄິດເຫັນຈັ່ງໃດກໍຄອມເມັນມາແດ່ເດີ ພໍ່ແມ່ພີ່ນ້ອງເອີຍ. ແມ່ນ ເພາະວ່າເຮົາເວົ້າຕາມຄວາມຈິງເນາະ. ແມ່ນ. ກໍຄືເວົ້າແຫຼະພີ່ນ້ອງເອີຍ ຄືເຮົານີ້ສົງສານອັນນີ້ ສ່ຳນ້ອງສາວຄົນໜຶ່ງໃຫ້ພີ່ນ້ອງ ແມ່ນ ເຫັນຕັ້ງແຕ່ຍັງບໍ່ໄດ້ເປັນເພດຜູ້ສາວ ຕອນນີ້ ຕັ້ງແຕ່ນ້ອຍໆ ເປັນຜູ້ສາວເຕັມໂຕແລ້ວເນາະ. ຕອນນັ້ນເຮົາຈັກສູງສ່ຳໃດເນາະ ຕອນນັ້ນ ຕັ້ງແຕ່ຢູ່ພຸ້ນ. ບໍ່ຈື່ເລີຍ. ອັນນີ້ເປັນສາວແລ້ວໃຫ້ພີ່ນ້ອງເອີຍ ມີແຕ່ໃຫ້ຕັ້ງໃຈຮ່ຳຮຽນຕອນນີ້ນະ. ຄືທາງແມ່ຂອງລາວນີ້ກະຢາກໃຫ້ນ້ອງມວຍນີ້ຮຽນໃຫ້ຈົບ ມ.4 ແລ້ວເປັນໄປໄດ້ຢາກໃຫ້ຈົບ ມ.4 ມ.4 ກ່ອນ ເອົາເລີ່ມຕົ້ນ ມ.4 ກ່ອນ. ຖ້າວ່າຍັງຊິຢືນຢັນຊິຮຽນຕໍ່ກໍຈັ່ງວ່າກັນ ແຕ່ວ່າ ແມ່ນ ຖ້າເປັນໄປໄດ້ກໍຢາກໃຫ້ນ້ອງນັ້ນພະຍາຍາມໃຫ້ຈົບ ມ.4 ຈັ່ງໄດ້ຮັບໃບປະກາດເນາະ. ມ.4 ບໍ່ປີນີ້ນະ? ຈົບແລ້ວ. ຈົບແລ້ວ. ຮຽບຮ້ອຍ. ໂອ້ ກໍຖ້າລໍແຕ່ໃບປະກາດ. ໂດຍ ຊິໄດ້ຕອນໃດ? ຖືວ່າໂອເຄ. ຈົບ ມ.4 ເລີຍ. ແມ່ນ. ຖືວ່າໂອເຄ. ຈົບແຕ່ເດືອນ 6. ເພາະວ່າໃບປະກາດ ມ.4 ນີ້ ຖ້າເຮົາມີເງິນມີຄຳມາອີກຮຽນຕໍ່ ເຮົາກໍໄປຍື່ນໄດ້ເດ້. ແມ່ນ ຍື່ນໄດ້ນະ. ໜຶ່ງມາເຮົາໄປເຮັດວຽກເຮັດງານກໍງ່າຍ. ແມ່ນ. ຖ້າໄດ້ໃບປະກາດນະ ສູ້ໆ ໄປເບິ່ງ. 31 ເດືອນນີ້ພຸ້ນ. ຫຶ? ເຮົາຊິໄປຮຽນ. ວັນທີ 31 ເດືອນນີ້. ເຮົາຊິໄປສະໝັກຮຽນເພີ່ມ. ຮຽນຫຍັງ? ຮຽນພາສາອັງກິດ. ຢູ່ໃສ? ຢູ່ແຖວຫຼັກ 7 ຫຼັກ 8. ເດືອນເທົ່າໃດ? ເດືອນ 400,000 ປາຍ. ນ້ຳຊາຍຫັ້ນ 300,000 ນ້ຳຊາຍກໍຊິເຂົ້ານີ້ແຫຼະ ແມ່ນ ເດືອນນີ້ຄືກັນ ສິ້ນເບິດເດືອນນີ້ພໍດີ. ແມ່ນ ເພິ່ນບອກວ່າໄປວັນທີ 31 ແລ້ວວັນທີ 1 ນີ້ເລີ່ມເລີຍ ເລີ່ມເຂົ້າເລີຍ ເປັນອັນນັ້ນເລີຍ. ໄປຮຽນເພີ່ມ ໄປຮຽນພາສາອັງກິດ. ແມ່ນ. ໂດຍ. ກໍໂອເຄແຫຼະ ຖ້າວ່າມີເງິນມີຄຳ. ໄປຮຽນກໍຕ້ອງໄປກັບແລ້ວນີ້ເນາະ. ໂດຍ ໄປກັບ. ໄປກັບ ໃຊ່. ບໍ່ຮູ້ວ່າເພິ່ນຊິສອນໂມງໃດ ເປັນໂມງໃດ ອັນນີ້ກໍຍັງບໍ່ຮູ້. ຄັນວ່າເປັນແບບໂມງຕອນແລງ ປະມານແບບ 5 ໂມງເລີກ 6 ໂມງນີ້ ມັນກໍຍາກແດ່ ເພາະວ່າ ມາກໍຄ່ຳ. ເຂົາເຈົ້າເລີກວຽກ 5 ໂມງກະ ແມ່ນ. ລົດຫຼາຍ. ໂອ້ ລົດຫຼາຍເດ້ຊ່ວງ 5 ໂມງ. ຊ່ວງ 5 ໂມງ ເສັ້ນໂຕນັ້ນຫັ້ນ ຍອມຮັບ. ແມ່ນ. ລົດໃຫຍ່ເຮົານີ້ກໍຍັງພະຍາຍາມ. ເພາະວ່າຊ່ວງນັ້ນມັນມີແຕ່ໂຮງງານແຖວນັ້ນເນາະ. ລົດຈັກນີ້ ໂອ້ຍ ເປັນສາຍເລີຍແຫຼະ. ຖາມເບິ່ງກໍໄດ້ ເພິ່ນສອນເວລາຫຼາຍ ແຕ່ວ່າຄ່າຮຽນຫັ້ນເດືອນລະ 400,000 ປາຍ. ແຕ່ວ່າຕົກລົງຊິໄປແລ້ວ. ນ້ຳຊາຍກະຕົກລົງຄືກັນ ຊິໄປຮຽນພິເສດເບິດເດືອນນີ້ພໍດີເລີຍພີ່ນ້ອງເອີຍ ຊ່ວງປິດເທີມນະ ຮຽນເພີ່ມເນາະ. ແມ່ນ. ເດືອນ 9 ມັນມາເປີດ. ເດືອນ 8 ວັນທີ 20 ປາຍ. ແມ່ນ. ເປັນເດືອນ 9 ອັນນັ້ນນະ. ແຕ່ວ່າບ້ານເຮົາເອີ້ນເດືອນ 9 ແຕ່ວ່ານຳໃບອັນເດືອນສາກົນນະວ່າເດືອນ 8 ເດືອນ 8 ວັນທີ 25. ແມ່ນ ເປີດເທີມເນາະ. ແຕ່ກະຄືວ່າຫັ້ນແຫຼະ ໄປ ບໍ່ມີຫຍັງດອກຫຼ້າເອີຍ ເອື້ອຍມາຫຼິ້ນນຳມື້ນີ້ນະ. ໂດຍ. ໂອ້ຍ ເຮົາຈົນບໍ່ຈື່ເລີຍ ເພິ່ນປ່ຽນລົດໃໝ່. ເພິ່ນເຫັນຍ່າງມາຂີ່ລົດມາ ປ້າ ປາດໂທ້ ປາດໂທ້ ຍັງປາ ຍັງລະປາ ປາເກັງຫຼືປານິນ. ເຮົາເຫັນຢູ່ຕອນເຮົາແວ່ຊື້ຂະໜົມໃນຮ້ານອັນນັ້ນນະ. ເຫັນບໍ່? ມີແຕ່ຄົນທ້ວງວ່າ ເອີ ໂມ້ຍວ່າ ລົດບ່າວຕຽງທອງຕິ ອັນນັ້ນວ່າ. ບ່າວຕຽງຕິ ອັນນັ້ນ ເຮົາຈື່ໄດ້ວ່າ ແມ່ນບໍ່ວະ? ເຮົາເຫັນ ເຮົາກໍແນມຢູ່ ລົດສູງໆ. ລະຫວ່າງຄັນນີ້ກັບຄັນເກົ່າ ໂຕໃດງາມ? ໂຕນີ້ກໍງາມອີກແບບໃດ ມັນໃຫຍ່. ມັນໃຫຍ່ ມັນງາມຄົນລະແບບ. ຄັນເກົ່າ ຄັນເກົ່າ ຢ່າເດ້ ສາວໃຫ້ຄິດຮອດອີກເດ້. ມັນກໍງາມໄປຄົນລະແບບ. ງາມຄົນລະແບບ ຄົນລະລຸ້ນ ຄົນລະລຸ້ນເນາະ. ມັນກໍຄົນລະລຸ້ນ ຄົນລະຍີ່ຫໍ້ ມັນກໍງາມໄປຄົນລະຢ່າງ. ແມ່ນ. ມີຫຍັງດອກນາງເອີຍ ເອື້ອຍມາແວ່ຫຼິ້ນນຳ ມາແມ່ເຈົ້າຢ້ານແລ່ນເຂົ້າແຄ່ແລ່ນອອກ ແລ່ນເຂົ້າຫ້ອງ ປີກແປໃສ່ ບັດນີ້ເຮັດຢອກເພິ່ນບໍ່ອອກ ບໍ່ລົງມາຈາກລົດເດ້ ປີດ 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 ແລ່ນຊິປິດປະຕູພຸ້ນເດີບັດນີ້. ແມ່ນຕົວນະ ອັນໃດ ເອື້ອຍກໍບໍ່ໄດ້ມີຫຍັງດອກ ມີແຕ່ຢາກໃຫ້ເຈົ້າຕັ້ງອົກຕັ້ງໃຈຮຽນເດີ ຢ່າຄິດຫຍັງຫຼາຍ ເລື່ອງພໍ່ກໍຂຶ້ນກັບພໍ່ກັບແມ່ເອງ. ແມ່ນ. ລະຫວ່າງສອງຄົນ ເຮົາຊິບັງຄັບເພິ່ນກໍບໍ່ໄດ້ຕອນນີ້ ເລື່ອງກັບເພິ່ນ ຖ້າວ່າເພິ່ນເປັນໄປບໍ່ໄດ້ກໍໃຫ້ເພິ່ນຄິດຮອດເພິ່ນຫຍັງ ໃຫ້ເພິ່ນມາຫາ. ໂດຍ. ຮັກແພງກັນຄືເກົ່າ ໃຫ້ທ່ຽວມາຫາເຈົ້າຫັ້ນແຫຼະ. ຖ້າເປັນໄປໄດ້ກໍຄືເຈົ້າກໍຂຶ້ນກັບສອງຄົນຫັ້ນແຫຼະເນາະ. ແມ່ນ. ໄປພີ່ນ້ອງເອີຍ ຕອນນີ້ຫັ້ນເຮົາກໍເວົ້າບໍ່ໄດ້ ບັງຄັບກັນບໍ່ໄດ້ ເລື່ອງຈິດໃຈ. ແມ່ນ. ເນາະ ຄວາມຮັກຄວາມແພງກັນ ຊິເປັນຈັ່ງໃດ? ແມ່ນບໍ່? ແຕ່ເຈົ້າໄດ້ຍັງຮັກແພງເອື້ອຍຢູ່ບໍ່? ຮັກແພງເອື້ອຍຄືເກົ່າແຫຼະ. ບໍ່ເຊື່ອດອກ ຄືບໍ່ເມືອຫາ. ເອື້ອຍບຸນນີ້ ຮະ? ຄືເອື້ອຍບຸນແບ່ງໃຫ້ກວ່າ. ບໍ່ແປກກໍໄດ້ນີ້ ໜ້າທ້ອງນີ້. ວັນນີ້ເດີ ເມື່ອເດີ ວັນທີ 26 ເດີ. ທີ 26 ມາກິນກັບປຸ້ນເດີ ມານອນຢູ່ປຸ້ນເລີຍ ວັນທີ ເມືອຕອນເວັນ ເມືອຕອນເວັນເດີ ຕອນແລງວັນທີ 26 ກໍໄດ້. ຄັນວ່າ ວັນເກີດນ້ອງພິງ. ຄັນວ່າຊິໃຫ້ເຮົາແບບ ເຮົາເມືອກັບແມ່. ເອີ ເມືອໃຜກໍໄດ້ ເມືອກັບໃຜກໍໄດ້. ມີຢູ່ເຮືອນໃຫ້ນອນ ມາຫຼິ້ນນຳ. ໂດຍ ເຮົາລືມແລ້ວບຸນທາງ. ເອີ ຊິມາຫາດອກຢູ່ຊິໜູ ມາທາງແມ່ມາທາງຊິມາຫາດອກ. ໂດຍ. ມາກິນກັບປຸ້ນເນາະ. ທີ 26. ຄຳບໍ່ຍາກ ຄຳບໍ່ຍາກກໍເມືອ ຄຳຍາກກໍຢ່າ ບໍ່ເປັນຫຍັງ. ນີ້ຄືເອື້ອຍຊວນ. ໂດຍ ໂດຍ. ວັນເກີດນ້ອງສາວເຈົ້າ ຊິເອື້ອຍຊິກັບປຸ້ນ. ເກີດນ້ອງພິງ. ອັນນີ້ເດືອນ 7 ບໍ່? ເດືອນ 6 ແຕ່ວ່ານຳບ້ານ ແຕ່ວ່າອັນນັ້ນເດືອນ 7 ບ້ານເຮົານະເດືອນ 7 ແຕ່ວ່າ ນຳໃບທິນນະ ເດືອນ 6 ໃບເດືອນນັ້ນເດືອນ 6. ແມ່ນ. ວັນທີ 26 4 ປີເຕັມໄດ້ນ້ຳພິງນະ. ເຮົາເກີດເດືອນ 7 ວັນທີ 17 ແມ່ນຕາຍແລ້ວບໍ່ຈັກ. ວັນທີ ບໍ່ ເດືອນຫຍັງ ເດືອນ ແມ່ນວ່າເດືອນນຳໃບປະຕິທິນບໍ່ ຫຼືວ່າເດືອນລາວເຮົາ? ໂຕນັ້ນເດືອນໜ້າ ໂຕນະຍັງບໍ່ຮອດ. ເດືອນໜ້າເນາະ. ໂອ້ ແມ່ນ ເຮົາຄິດວ່າກາຍແລ້ວ ຜູ້ປ້າວ່າກາຍແລ້ວໄດ້ວ່າ ເອົ້າ ຍັງນະວ່າ ຍັງ ວັນທີ 17 ເດືອນໜ້າພຸ້ນໂຕ. ແມ່ນ. ແມ່ນ ເດືອນໜ້າ ເດືອນໜ້າພຸ້ນ. ແຕ່ວ່າກິນເຂົ້າປຸ້ນນຳນ້ອງພິງກ່ອນ. ໂດຍ ວັນເກີດນ້ອງສາວເຮົາກ່ອນເນາະ. ບໍ່ໄດ້ລືມເລີຍໝວຍເອີຍ ບໍ່ໄດ້ລືມເລີຍ. ຈຳໄດ້ແຕ່ເອື້ອຍໝວຍກັບເອື້ອຍນິງ ເອື້ອຍນິ້ມ. ບໍ່ໄດ້ລືມ. ແມ່ນ. ຍັງຈຳໄດ້. ວ່າຊັ້ນເຮີ້ຍພີ່ນ້ອງເອີຍ ສຳລັບຄລິບນີ້ກະທາງເຮົາກະຈັ່ງໃດເນາະ ຝາກພໍ່ແມ່ພີ່ນ້ອງຄອມເມັນມາແດ່ເດີເນາະ ທີ່ສະບຸນເວົ້າໄປຜິດຖືກເນາະ ຄືທາງນ້ອງໝວຍກະບໍ່ໄດ້ມີຫຍັງໃຫ້ພີ່ນ້ອງເອີຍ ເພິ່ນກະເວົ້າຕາມຄວາມຈິງເດັກນ້ອຍ ຊິໃສ່ຊື່ແຫຼະໃຫ້ພີ່ນ້ອງເອີຍ ຢາກເວົ້າແດ່ບໍ່ກ້າເວົ້າແດ່. ໂດຍ. ເນາະ. ຈັ່ງໃດຄລິບນີ້ສະບຸນຂໍຂອບຄຸນຂອບຄຸນພໍ່ແມ່ພີ່ນ້ອງປ້າລຸງ FC ຫຼາຍໆເດີ. ມີຫຍັງຊິຝາກເຖິງປ້າລຸງບໍ່? ຮະ? ເຮົາຊິວ່າເຮົາອັນນັ້ນ ຄັນຊິວ່າກໍບໍ່ໄດ້ເຂົ້າກ້ອງດົນແລ້ວເຮົາກະ. ເອົາ ຝາກຄິດເຖິງຄິດຮອດກໍແລ້ວແຕ່ເຈົ້າຫັ້ນແຫຼະເນາະ. ແມ່ນ ຄິດຮອດປ້າລຸງ ຄິດຮອດ FC ກໍບອກເພິ່ນນະ. ເພິ່ນວ່າກໍຍັງຄິດຮ FC ໂດຍ ເບິດສູ່ຜູ້ສູ່ຄົນເດີ ໜູນ້ອຍກໍຍັງບໍ່ເຄີຍລືມ ໂດຍ ເພາະວ່າແຕ່ກີ້ກໍໄດ້ຍ້ອນ FC ໄດ້ຍ້ອນທີມງານອັນສາຍບຸນ ໂດຍ ຊ່ວຍນ້ອງໜູນ້ອຍຕະຫຼອດມາ ກໍບໍ່ເຄີຍລືມບຸນຄຸນເດີ ໂດຍ ຍັງຄືເກົ່າ ໂດຍ. ເນາະ ສຳລັບຄລິບນີ້ທາງເຮົາກໍໄປກ່ອນເດີ ໂດຍ ສະບາຍດີ ໂດຍ.